ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ໝົດທຸກຄົນເດີ. ມື້ນີ້ກະມາພົບພໍ້ກັນຄືເກົ່າພີ່ນ້ອງ ທາງຊ່ອງຂອງສາວຫຼົງບ້ານນາເນາະ. ມື້ນີ້ກະຢູ່ນາຂອງສາວມາຊາພີ່ນ້ອງ ເພິ່ນໄດ້ກ່ຽວເຂົ້າແລ້ວລຽບຮ້ອຍແລ້ວເນາະ ກະໄດ້ມາຂົນຊ່ອຍເພິ່ນມື້ນີ້. ກະເຮົາຫາກະເຂົ້າມາຈາກນາພີ່ນ້ອງ ເພິ່ນກະໄດ້ຂົນເຂົ້າເມືອແລ້ວທ່ຽວໜຶ່ງ ແຕ່ກະປະສົບເຮົາເຂົ້າມາຈາກນາກະຖ່າຍໄດ້ທັນເນາະ ແລ້ວຈະຕໍ່ຄລິບນີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເລີຍ. ເພິ່ນກະໄດ້ເຂົ້າພໍສົມຄວນເດ້ພີ່ນ້ອງ ປີນີ້ ປີນີ້ກະເຖິງວ່າເຮົາຊິດຳຫຼ້າເນາະ FC ຫຼາຍຄົນກະໜ້າຈະເຫັນແຫຼະ ຊ່ວງຂ້ອຍມາດຳນາຫັ້ນນະ ໝູ່ເພິ່ນແລ້ວເບິດແລ້ວເນາະ ເຫຼືອແຕ່ຊຸມເຮົາຍັງບໍ່ທັນແລ້ວ ກະນາເພິ່ນນີ້ແຫຼະ. ສາເຫດກະຄືຈາກວ່າຄົນໜ້ອຍເນາະ ອີກຢ່າງພໍ່ເພິ່ນກະມາເສຍໃສ່ ແລ້ວກະໄດ້ຢຸດພີ່ນ້ອງ ຢຸດແລ້ວກະພາກັນເຮັດວຽກໃນເຮືອນຫັ້ນແຫຼະ ແລ້ວ ແລ້ວກະພາກັນອອກມາດຳເນາະ ກະໜ້າຈະແລ້ວເບິດໃນບ້ານນີ້ແຫຼະ ແລ້ວເຮົາກະພໍດີແລ້ວຕາມຫຼັງໝູ່ ປີນີ້ກະແລ້ວຕາມຫຼັງໝູ່ຄືເກົ່າພີ່ນ້ອງ ກ່ຽວເຂົ້າ ກະເຂົ້າເພິ່ນກະໄດ້ພໍສົມຄວນເນາະພີ່ນ້ອງ 100 ສອບເດີ. ປ້າ ເຫັນວ່າດຳຫຼ້າວ່າຊີ້ ກະຖ້າດຳອັນແບບພ້ອມໝູ່ຫັ້ນນະ ໜ້າຈະ 120 30 40 ພຸ້ນແຫຼະ. ອີກຢ່າງກະລຸງເປັນໄສ້ ແລ້ວກະຄ່າປຸຍເຮົາກະບໍ່ພຽງພໍຫັ້ນແຫຼະພີ່ນ້ອງ ເພິ່ນກະໄດ້ໃສ່ປຸຍບໍ່ຫຼາຍເນາະ. ແຕ່ກະຍັງດີໄດ້ ໄດ້ຫຼາຍປານນີ້ ຂະໜາດນາຂ້ອຍດຳແລ້ວ ແຕ່ຫົວທີກະຍັງໄດ້ແຄ່ 80 ເນາະ. ຕອນນີ້ຊຸເພິ່ນກະກຳລັງຂົນຂຶ້ນລົດຢູ່ເນາະ ຂ້ອຍກະມານີ້ກະບໍ່ໄດ້ແບກ ມານັ່ງເຝົ້າໃນລົດຫັ້ນແຫຼະພີ່ນ້ອງ ເພາະວ່າທາງມັນຄຸລຸກຄຸກຄິກ ຄຸລຸກຄຸກຄິກ ຢ້ານເປົາເຂົ້າຕົກເນາະ. ສາມ ພໍດີລວມແລ້ວເປັນສາມຄັນລົດ ເອົາເມືອລະສອງພີ່ນ້ອງ ເມືອປະໃນຕາລ່າງເຮືອນຂ້ອຍຫັ້ນແຫຼະ ເພາະວ່າເຮືອນເພິ່ນ ເພິ່ນຍັງຊິສ້ອມແຊມຢູ່ ກະເລີຍປະໄວ້ຫັ້ນກ່ອນ. ປ້າ 100 ສອບ 100 ສອບ ຖ້າທຸກຄົນຊິຄິດວ່າ ເອີ ກະຊິກຸ້ມຢູ່ດອກເນາະ ແຕ່ປີກ່ອນນະ ເຂົາແຮ່ງໄດ້ຫຼາຍ 100 ປາຍ ກະຍັງບໍ່ກຸ້ມພີ່ນ້ອງ ເພາະວ່າຫ່ານ ເປັດ ໄກ່ ໝູ ໝາ ມັນເປືອງນຳໂຕນີ້ເນາະ ມັນກະເລີຍບໍ່ກຸ້ມພີ່ນ້ອງ. ຖ້າເປັນພໍ່ແມ່ພີ່ນ້ອງ FC ຝັ່ງໄທ ຫຼືວ່າຄົນໃນເມືອງແດ່ ເພິ່ນກະຊິເປົາກະໜ້າຈະກຸ້ມປີແລ້ວພີ່ນ້ອງ ເພາະວ່າຢູ່ບ້ານນອກເຮົາ ເຮົາໃຊ້ຫຼາຍເນາະ ເຊົ້າ ແລງ ທ່ຽງ ບາງເທື່ອກະມື້ລະສາມຄາບສີ່ຄາບກິນເຂົ້າພີ່ນ້ອງເອີຍ. ຈ້ຳແຈ່ວປາແດກເປະໆກະຍັງແຊບໄດ໋. ສຳລັບບາງຄົນເພິ່ນກະວ່າໜ້າຈະເຫຼືອກິນ ແຕ່ກະບໍ່ເຄີຍເຫຼືອດອກພີ່ນ້ອງ ແລ້ວກະບາງເທື່ອກະບໍ່ພໍເນາະ ແລ້ວກະບໍ່ໄດ້ຂາຍອີກ. ກະຕອນນີ້ເພິ່ນກະກຳລັງຂົນຢູ່ພີ່ນ້ອງ ທີ່ 100 ສອບເພິ່ນປັ່ນ ເພິ່ນກະເອົາໄປຫົກສອບເນາະ ແລ້ວເຮົາກະທຽນໆໆ ກະພໍດີເຫຼືອ 100 ຄືເກົ່າພີ່ນ້ອງ. ດຽວຈະພາໄປເບິ່ງ. ສະບາຍດີແມ່ ໜຶ່ງ ສອງ ຊິຫົວຫືໆ ເບິ່ງຕິ ຊິຫຍອກເພິ່ນໃສ່ຜູ້ບ່າວນ້ອຍເບິ່ງ ຜູ້ບ່າວນ້ອຍໄປເອົາໝາກເຄາະ. ສະບາຍດີເທີດ ເອົາອັນນີ້ ສະຫວັດດີ. ປ້າ ນອນສະຫວັດດີ ບໍ່ງາມເລີຍ ລຸກມາດີໆ ງາມ. ອີ ອັນນີ້ລຸກມາ ເບິ່ງແດ່ພີ່ນ້ອງ ໃຫ້ສະບາຍດີກໍບໍ່ສະບາຍດີ. ຂ້ອຍວ່າແລ້ວ ໄດ້ເຂົ້າກ້ອງນຳແຕ່ມື້ດຽວນະ ຫັ້ນມື້ຕໍ່ໄປປົບ ເຂົາວ່າ ແມ່ນຄວາມອີ່ຫຼີ. ໄປໂຮງຮຽນເນາະ. ອ່ະ ເບິດແລ້ວນະ ປ້າ ເບິດແລ້ວ. ສອງ ສີ່ ຫົກ ແປດ 10 12 14. ປ້າ. ອັນນີ້ຄືຊິແມ່ນເຂົ້າອັນມື້ນັ້ນພີ່ນ້ອງ ມື້ທີ່ວ່າຝົນຕົກມື້ນະ ມັນຮຳເນາະ. ຄຸມໝາກເຜັດຂ້ອຍກໍຈົນຕາຍຍ້ອນຝົນຮຳ. ນີ້ ປ້າ ເພິ່ນຍັງຊິໄດ້ມາພອງເຂົ້າໂຕນີ້ຢູ່ເດ້ນີ້. ຝົນຮຳພີ່ນ້ອງ ຝົນຕົກແຮງສອງມື້ພຸ້ນ ຍັງໄດ້ຕາກຢູ່ເນາະ ປະມານສອງເປົາ ສອງເປົາສາມເປົາພຸ້ນແຫຼະ. ມາແລ້ວ ມາແລ້ວພີ່ນ້ອງ ຄັນທຳອິດເນາະ ລົດເຮົາກໍໄປຕັນໜ້າທາງເລີຍນີ້ ເພາະວ່າເພິ່ນຫາກະໂທບອກ ກໍເລີຍຫາກະເຂົ້າມາແຕ່ນາ. ມີຜູ້ບ່າວນ້ອຍນຳອີກອະ. ຄັນທີສອງ. ໃຊ່ ມາຊ້າເດ້ ຢູ່ນາ ເຈົ້າມາຊ້າຢູ່ນາ. ບ່າວບ້ານໃດນີ້? ບ້ານນາກອຍ. ຜູ້ບ່າວບ້ານນາກອຍ. ເມື່ອວານນີ້ກໍໄປເຊຍຜູ້ບ່າວເຕະບານ ມື້ນີ້ມາເຊຍຜູ້ບ່າວແກ່ເຂົ້າ. ຍັງກິນບໍ່ ມີແຕ່ສອບໃຫຍ່ໆ. ມັນມັດບໍ່ເປັນ ມັດບໍ່ເປັນ. ຄືບໍ່ມີສອບກະກະຕາ ໄດ້ໃສ່ເອົາສອບ. ຫຼັງຈາກທີ່ຊຸມເພິ່ນໄດ້ຂົນເຂົ້າລົງລົດແລ້ວ ຊຸມເຮົາກໍໄດ້ອອກມາແລ້ວພີ່ນ້ອງ. ຕອນນີ້ກະຮອດນາແລ້ວເນາະ ກະຊິໄດ້ມາພອງເຂົ້າ ໜ້າ ເພິ່ນຢາກວ່າຫົວເພິ່ນເລັກ. ຊຸມເພິ່ນກະຊິໄດ້ເມືອສົ່ງເຂົ້າໃນລົດພີ່ນ້ອງ ເຮົາກະຊິມາພອງເຂົ້າຖ້າເນາະ. ຕອນນີ້ຊຸມເພິ່ນກຳລັງປັ້ນເຂົ້າຢູ່ ຂ້ອຍກະວ່າຊິໄປປັ້ນນຳຢູ່ ຫາກຂ້ອຍຢູ່ໃນຫັ້ນລະຜູ້ບ່າວນ້ອຍບໍ່ກິນເຂົ້າ ເຂົາກະເລີຍຢ່າຊະພີ່ນ້ອງ. ເພິ່ນອາຍ ອາຍສາວມາຊາ ສາວມາຊາກະອາຍຜູ້ບ່າວປົບມາພອງເຂົ້າ. ຢ່າເວົ້າຈັ່ງຊັ້ນ. ກິນກ່ອນໂລດ. ກູຢ້ານມຶງບໍ່ອີ່ມ ກິນໂລດ. ເພິ່ນເຂີນຫັ້ນນະ. ໂອ້ຍ ກະຈົ່ງໄວ້ໝົກໜຶ່ງເນາະ ມາຊາ. ມາກິນໝົກຫົວມັນກໍໄດ້ ຢູ່ເຮືອນ ແຊບກໍຊື້ມານະ. ເພື່ອ ມາພອງເທົ່າກັນນະແໝ. ອ້າວ ໂຕວ່າໂຕຮັບໜ້າທີ່ພອງເນາະ. ບໍ່ແຫຼະ. ວ່າມາຊາຫາເຂົ້າໃຫ້ຜູ້ບ່າວກິນແດ່ ພັດແລ່ນມາພອງເຂົ້າ. ເອີ ກະເນາະ ຮັບໜ້າທີ່ພອງ. ເພິ່ນກະຊິໄດ້ພອງເບິດ ແລ້ວກະເອົາຂຶ້ນຄັນນີ້ພໍດີເບິດເລີຍພີ່ນ້ອງ ແລ້ວກະເມືອເລີຍ. ບາງທີເພິ່ນກະຊິໄດ້ມາລົງປາຕໍ່ເນາະ ບາງທີນະ ຖ້າເມື່ອຍກະຄືຊິບໍ່ໄດ້ລົງ. ເຂົ້າລີບຢາກຫຼາຍແທ້ບໍ່? ເບິ່ງເດີ ຊິຜັດໃຫ້ເບິ່ງ. ຢ່າພະຍາຍາມ. ເຂົ້າລີບຢາກເຍີະແທ້. ຖ້ວຍອັນນີ້ກໍໃຫຍ່ເລີຍ. ແຈ້ງຢູ່ບໍ່ສະ? ແຈ້ງຈົນເຫັນຕັບ. ຄົນອື່ນເຂົາກໍຄືຊິແລ້ວເບິດແລ້ວເນາະ ເຫັນເຂົາແກ່ເຂົ້າແຊວໆ. ປີກາຍນີ້ໄດ້ເທົ່າໃດຊະ? ໄດ້ 80. ປີນີ້ຖືວ່າໂອເຄເນາະ ໄດ້ 100 ປີນີ້ໄດ້ຫຼາຍກວ່າປີກາຍ. ກະສອບນ້ອຍກໍໄດ້ຫຼາຍ. ໂຢ. ບໍ່ມີຄຸ ຄັນມີຄຸນີ້ສະບາຍ. ໃບຕອງກໍຫຼາຍເຫຼືອເກີນ ກະມາຖ້າລຸ້ນນຳກັນເນາະພີ່ນ້ອງ ວ່າເບິດໃນນີ້ເຮົາຜ່ອງແລ້ວນະ ຈະໄດ້ຈັກສອບຈັກສອບເນາະ. ບັດນີ້ຂໍໂຕໄປຜ່ອງກ່ອນ ຢ້ານເພິ່ນພ້າວຢາກເມືອ. ເຂົ້າເຮົາຕັກແລ້ວລະພີ່ນ້ອງ. ຊາໄດ້ຈັກສອບ? ໄດ້ 22 ສອບ. ສອງແພແຍງໄດ້ 22 ພໍດີມືດຕື້ໆເລີຍຕອນນີ້. ເມືອພໍ້ກັນຢູ່ບ້ານພຸ້ນເດີພີ່ນ້ອງ. ຫຼາຍບໍ່ເຂົ້າຢູ່ກອງເຮືອນ? ຫຼາຍ. ດຽວມາຖ່າຍຕໍ່ຢູ່ບ້ານພຸ້ນເນາະ ຕອນນີ້ມັນມືດແລ້ວ. ຫຼາຍແຕ່ມືດເນາະ. ມົວສະຫຼົວຢູ່. ໂອ້ ຕອນນີ້ເຮົາກຳລັງເດີນທາງເມືອພີ່ນ້ອງ ເຂົ້າເຕັມລົດ. ໂອ້ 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 ໂຊເຟີລົດກະເມົາເຫຼົ້າເນາະ. ໄປເລີຍ ໄປເລີຍ. ໂຊເຟີລົດຂ້ອນຂ້າງກອກເຫຼົ້າໄປຫຼາຍກອກເຕີບພີ່ນ້ອງ. ກະເມືອພໍ້ກັນຢູ່ເຮືອນພຸ້ນເດີພີ່ນ້ອງ. ໂອ້ ຂີ້ດິນຫຼາຍເລີຍ. ມາຮອດເຮືອນແລ້ວພີ່ນ້ອງ. ຕອນນີ້ເພິ່ນກໍກຳລັງຊິຂົນລົງແຕ່ລົດເນາະ. ເຮືອນແລ້ວເດີພີ່ນ້ອງ. ເຂົ້າຕົກຕຣຸ້ມ ຄົນກະສະໂຫຼດລົງນຳ ດຶງນຳບໍ່ທັນພີ່ນ້ອງ ໜັກ. ອັນນີ້ຄືເຂົ້າຢູ່ໃນຕະລ່າງເຮືອນເນາະ. ມັນຄ່ຳແລ້ວກ້ອງກະຈັກເປັນຫຍັງພີ່ນ້ອງ ວຸບວາບວຸບວາບຢູ່. ປາດໂທ້ ບໍ່ມີເຫຼົ້າໃສ່ ກໍເລີຍມາໃສ່ອັນນີ້ໄວ້ເນາະ. ຫາ ກ້ອງກະ ປາດໂທ້ 124 ພຸ້ນນະ. 104 104 ສອບ. ສ່ວນອັນນີ້ຊິເປັນເຂົ້າເຈົ້າທັງໝົດເລີຍພີ່ນ້ອງ ເຂົ້າທີ່ເຮົາຕັກຫະ 24 ເປົາເນາະ. ລວມທັງໝົດກະ 101 ເຕັມໆ ພີ່ນ້ອງ ໃນຕະລ່າງເຮືອນ. ເຈົ້າຂອງເຜີ ຂ້ອຍລັກໄປຂາຍ. ອັນນີ້ເຂົ້າໜຽວເນາະ. ສຳລັບຄລິບນີ້ກະຊິໄດ້ຂໍຈົບໄວ້ສ່ຳນີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ສະຫຼົກບ້ານນາແດ່ເດີ. ມາໄວ້ຢູ່ນີ້ກໍເພາະວ່າເພິ່ນຊິແປງເຮືອນໜ້ອຍໜຶ່ງເນາະ ກໍເລີຍບໍ່ມີບ່ອນໄວ້ ເພາະວ່າເຮົາບໍ່ມີເລົ້າໃສ່ພີ່ນ້ອງ. ຍັງບໍ່ທັນມີເລົ້າ ຍັງບໍ່ທັນໄດ້ເຮັດເລົ້າ. ຊຸມຂ້ອຍເອງກໍຍັງບໍ່ທັນມີເລົ້າໄວ້ໃນອັນນັ້ນ ບໍ່ໄດ້ ໄວ້ໃນເຮືອນໃຜ. ຊຸມເພິ່ນໄວ້ໃນຕະລ່າງຄືຈັ່ງຊີ້ເນາະ. ຖ້າແລ້ວວຽກກໍຈັ່ງຊິຂົນແຕ່ນີ້ໄປໄວ້ຢູ່ພຸ້ນອີກ. ຖ້າຍາມຝົນນີ້ກໍປຽກເຕີບແຫຼະພີ່ນ້ອງເອີຍ. ສຳລັບຄລິບນີ້ກໍໄປແລ້ວເດີ. ໄມ້ເຮັດຫຍັງ? ເຂົ້າເຈົ້າເດີຈ້ະ. ເອີ ຫາແຕ່ກະສອບອັນເຫຼືອງນີ້ແຫຼະ. ກະສອບດຳຮູ້ແລ້ວມັນເປັນເຂົ້າເຈົ້າ. ຢ້ານຫຼົງກັນເນາະ ຢ້ານຫຼົງໝາເຂົ້າເຈົ້າ. ບາຍບາຍພີ່ນ້ອງ. ຈະລວດລົງໂລດອັນນີ້. ໂອ້.